ມາບັດນີ້ຖົມຖ່ານແຫຼະ ຈູດເລີຍບໍ່ ຫຼືວ່າມື້ອື່ນ? ຈູດຕອນແລງນີ້. ແນ່ ແມ່ເຖົ້າກໍອອກມາ ອອກມາເຮັດວຽກ ຄິດຮອດເຕົາຖ່ານ ຢູ່ຜູ້ດຽວກໍເຫງົາເດ້ ຢູ່ພຸ້ນເນາະ. ສະບາຍດີແມ່ເຖົ້າ. ສະບາຍດີ. ແນ່ ອອກມາຖົມຖ່ານ. ຖົມແລ້ວເດ້ ແລ້ວແລ້ວເດ້. ແນ່ ແລ້ວພ້ອມກັນກັບສາວນ້ອຍ. ແລ້ວພ້ອມກັນ. ມີແຕ່ຖ້າຈູດຢ່າງດຽວບັດນີ້. ຖ້າຈູດມື້ເຊົ້ານີ້ຊິຈູດ ມື້ເຊົ້າ. ມື້ເຊົ້າກ່ອນເຈົ້າ. ໄວອີ່ຫຼີຊະເນາະ. ຖົມເອງເລີຍບໍ່? ມີຄົນຊ່ອຍຖົມຢູ່ບໍ່ສາວນ້ອຍ? ນີ້ ຂວດກໍມີຄົນຊ່ອຍ ຖົມຖ່ານກໍມີຄົນຊ່ອຍ ດີແລ້ວ. ເອົາໄປພຸ້ນກໍ ມາເຄິ່ງຊົ່ວໂມງຢູ່ນີ້ ບໍ່ ຍັງຍິງຢູ່ ເຈົ້ານີ້ ອອກເມືອເຊໂນຫາກະມາແມ່ເຖົ້າເອີຍ. ນອນທີ່ບ່ອນ ເອົາ ນອນຢູ່ພີ້ຄຸມື້ ຕື່ນເຊົ້າໄປແຫຼະໄປ ຄ່ຳແລ້ວກໍມາ. ມາກັບໃຜ? ມາກັບຕຸ່ນບໍ່ແມ່ເຖົ້າ? ກິນເຂົ້າແລງກັບຫຍັງມື້ນີ້? ບໍ່ມີຂອງກິນເລີຍ. ໂດຍ ເຮົາວ່າ ໂອ້ ແມ່ເຖົ້າໄດ້ເຮືອນງາມນະ ບໍ່ລົງແຕ່ເຮືອນບໍ່? ມາຄຸມື້ ມາຕາມນຳມື້. ຂອງເຮົາໄປເດ້ ເຮົາບໍ່ເຫັນເນາະ. ໜຶ້ງເຂົ້າສຸກແລ້ວກໍເມືອ. ພຸ້ນນະ ຜູ້ດຽວແຮ່ງເຫງົາຫງອຍແລ້ວ. ສະບາຍດີປ້ານາງ ສະບາຍດີ. ຫາກະມາຮອດ. ເທຄານເດ້ມັນ ມື້ອື່ນກໍເທພື້ນກໍແລ້ວລະ. ໄກ່ເຈົ້າກໍບໍ່ມີເລີຍເນາະແມ່ເຖົ້າ ບັດນີ້ເບິດເລີຍບໍ່ແມ່ເຖົ້າ? ໂອ້ ຄ່ຳມາກໍເຍືອງເບິ່ງຢູ່ວ່າ ມາຈອບຢູ່ ຢ້ານເພິ່ນຢູ່ຜູ້ດຽວເພິ່ນເຫງົາ. ຫຼາຍຄົນຢູ່ແລ້ວໂອເຄແຫຼະແມ່ເຖົ້າເອີຍ. ໜ້າຊິໄມ່ເມືອນຳ ຄືຊິຢູ່ພີ້ແຫຼະແອນນາເນາະ. ມີແຕ່ເຈົ້ານອນຢູ່ພຸ້ນ. ໂອ້ຍ ເຮັດອັນນ່າລົງເດີ ເຮັດບັນໄດລົງໃຫ້ພໍ່ເຖົ້າຄູນຕັກເອົາ ຢູ່ນີ້ມັນໃກ້. ແລະຊ່ວງນີ້ບໍ່ມີເວລາຂຸດ ຂຸດເອົາອັນ ຈົກຂຸດແລ້ວກໍເອົາອັນໄມ້ຕອກໃສ່ ກ່າຍຂຶ້ນ. ໃຄດອກຍ່າງໄປຢູ່ພຸ້ນ ອັນນີ້ຍ່າງໄປແປັບດຽວກໍໄດ້ນະ. ເອົາ ໄດ້ຂີ້ແກບໃໝ່ມາແຕ່ໃສນີ້? ຂີ້ເລື່ອຍ ມາແຕ່ດິນໃໝ່ ແມ່ເຖົ້າຄຳວານນີ້ເດ້. ໂອ້ ເຂົາກົບໄມ້ຫັ້ນບໍ່? ໂອ້ ໂອ້ ປັນຜູ້ລະໜ້ອຍ ໄດ້ຜູ້ລະໜ້ອຍບໍ່ ຂີ້ເລື່ອຍໃໝ່? ໄດ້ຜູ້ລະໜ້ອຍ ໄດ້ 11 12 ຊອກ. ຈູດໂລດແຫຼະແມ່ເຖົ້າ ຈູດໃຫ້ແດ່. ເພິ່ນເຮັດທ່າຈູດນະແມ່. ຈູດເລີຍໂລດຫັ້ນ ພວມຍັງບໍ່ທັນຄ່ຳ. ມື້ອື່ນຈັ່ງຈູດຈ້ະ ເພາະວ່າໜຶ່ງມາມັນລົມແດ່ມື້ອື່ນນະ ກາງເວັນນີ້ມັນລົມແດ່ນະ ມັນຕິດໄວ. ອໍ ໂອ້ ສອງເຖົ້າໄປຫາຂຸດກະປູຫວາ? ສະບາຍດີລູກ. ເຈົ້າໄດ້ຫຍັງກິນແລງ? ບໍ່ຮູ້ ບໍ່ຮູ້ເລີຍ. ເຈົ້າບໍ່ຄິດຮອດອ້າຍບໍ? ເຈົ້າຢູ່ນຳແມ່. ເພິ່ນໃສ່ເບັດ ພໍ່ເຖົ້າຄູນໃສ່ເບັດ ຈັກໄດ້ຫຼືບໍ່? ເອີ ໄປດັງບໍ່ແມ່ເຖົ້າ? ເອົາເມືອດັງບໍ່? ເອີ. ເຈົ້າຖົມກັບໃຜ? ເຈົ້າຖົມຖ່ານ ແມ່ນນາ. ໄວ້ເມືອເຮັດກິນ. ໂອ້ ຍ່າງຈົນເຊແມ່ເຖົ້າກັນເນາະ. ໂອ້ຍ ໄປກັນ ໄປຢູ່ພຸ້ນນະ ຄິດຮອດຢູ່ພີ້ເນາະແມ່ເຖົ້າເນາະ. ຢາກມາແມ່ນບໍ່? ໃຫ້ຕຸ່ນນອນຜູ້ດຽວເຮີ້ຍ ເຈົ້າກໍມາພີ້ ນອນໄດ້ຢູ່ຕິ? ຢ້ານບໍ່? ເອີ ຕີແຕ່ບໍ່ຄ່ຳເລີຍ ລັອກປະຕູເລີຍ. ເອີ ພໍ່ເຖົ້າຄູນເພິ່ນໄປຕັດ ບໍ່ໄດ້ໄປຕັດຟືນເນາະມື້ນີ້ເນາະ. ໄປບໍ່? ເຮົາເລີຍຍ່າງອ້ອມກັບແມ່ເຖົ້າຢູ່ ແມ່ເຖົ້າເລີຍຍ່າງອ້ອມຢູ່ ເຮົາກໍຍ່າງຖ່າຍ ໃຫ້ຢູ່ລາວໆບໍ່ໄດ້ແມ່ເຖົ້າ ເຂ່ຍບໍ່? ເອີ ຝາກພໍ່ໆແມ່ໆເປັນກຳລັງໃຈແມ່ເຖົ້າສາວນ້ອຍ ພໍ່ເຖົ້າຄູນແມ່ເຖົ້ານີ້ເດີ ພໍ່ແມ່ພີ່ນ້ອງ. ມາຮອດນີ້ ບ່າວຈຳມ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດກໍປະສົບຜົນສຳເລັດໃນໜ້າທີ່ການງານ. ໂອ້ຍ ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈຳມ່ຳ, ກົດຕິດຕາມບ່າວຈຳມ່ຳ, ກົດໄລກົດແຊແດ່ເດີ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ບ່າວຈຳມ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ. ແມ່ເຖົ້າເພິ່ນທຳຄວາມສະອາດ ຈູດ ເຄ່ຍ ເຄ່ຍ ເຄ່ຍແລ້ວກໍຈູດແມ່ເຖົ້າ.